ຊື່ແທ້ຫັ້ນຊື່ບຸນທັນ ຊື່ຫຼິ້ນຫັ້ນຊື່ບຶ້ງ ຊື່ທ້າວຄອນ ທ້າວສາຄອນ ຊື່ແທ້ເພິ່ນນະ ຊື່ຫຼິ້ນເພິ່ນຊື່ຄອນ. ໂດຍອຸບັດຕິເຫດ ອຸບັດຕິເຫດ ແບບວ່າເພິ່ນຂຶ້ນຕົ້ນໄມ້ໄປແລ້ວ ເພິ່ນນັ້ນຕົກລົງມາຈັ່ງຊີ້ນະ. ແລ້ວຈັ່ງໃດວ່າ ເຮົາກໍວ່າໄປ ມາເມືອ ມາເມືອ ຂ້ອຍຢາກເຂົ້າ. ລາວວ່າ ບໍ່ ຂ້ອຍຊິເມືອ ຂ້ອຍໄປຂຶ້ນໃຫ້ມັນແລ້ວ ຂຶ້ນແລ້ວ ແລ້ວຂ້ອຍກໍຊິບໍ່ໄດ້ມາຂຶ້ນອີກ ລາວວ່າ. ບາດໄປຮອດຕົ້ນຕານແລ້ວ ລາວລະມັດໄມ້ຄາດ ມັດໄມ້ຄາດແລ້ວລະ ຈັ່ງໃດວ່າຂຶ້ນໄປຮອດເທິງ ເຮົາຫັ້ນວ່າ ລົງມາ ລົງມາ ກາຂຶ້ນບໍ່ໄດ້ ບໍ່ຕ້ອງຂຶ້ນ ເຮົາວ່າຈັ່ງຊີ້. ແລ້ວຈັ່ງໃດລົງມາ ພັດຕຸລຸໆ ມາພັດໄມ້ຄາດ ແລ້ວກໍປີ້ນທວນລົງເລີຍ ຫງາຍທວນລົງທາງນີ້ຊີ້ເລີຍ. ມີຫຼາຍຄົນແບບເພິ່ນໄປເຮັດຮົ້ວເຮັດສວນຊີ້ນະ ເພິ່ນກໍຫຸ້ມມາເອົາຊ່ອຍ ເອົາໜັກບໍ່ທັນຈັ່ງຊີ້ນະ. ດີ ຄົບຖ້ວນເບິດ ບໍ່ມີຫຍັງເກີດຂຶ້ນ. ເພິ່ນກໍວ່າ ມີແຕ່ວ່າ ໂອ້ ຂ້ອຍຝັນບໍ່ດີຈັ່ງຊັ້ນຈັ່ງຊີ້ຊື່ໆນະ. ອັນນີ້ເຮົາກໍບໍ່ຢາກໃຫ້ມັນເກີດ ເວົ້າແກ້ງຊະ ເຮົາກໍບໍ່ຢາກໃຫ້ເປັນສະພາບນີ້ວ່າຊີ້ຊະ ລູກກໍບໍ່ທັນໃຫຍ່ຫຍັງຫັ້ນນະ. ເປັນລູກຄ້າເກົ່າເພິ່ນໝ່ອງປະມານ 3-4 ປີ ເພາະວ່າເອົານຳເພິ່ນຕະຫຼອດເດ້. ຕອນນັ້ນເອົາໄປເປັນກຸ່ມ ເປັນກຸ່ມ ແລ້ວບັດນີ້ແຍກອອກມາເປັນປີ ເປັນປີແບບວ່າເຮົາເອົາໜັງສືລົດເຮົາຈຳເອົາຊີ້ນະ. ກະດີໃຈເນາະ ເພິ່ນຊິຊ່ອຍເຫຼືອເຮົາເນາະ ຂອບມົກຂອບໃຈເພິ່ນເນາະ ການເພິ່ນຊ່ອຍເຫຼືອເຮົາທຸກສິ່ງທຸກຢ່າງຫັ້ນນະ ເຮົາກະດີໃຈນຳເພິ່ນຫັ້ນນະ ຂອບມົກຂອບໃຈເພິ່ນຫັ້ນແຫຼະ. ສິ່ງໃດທີ່ດີເນາະ ມັນເກີດຂຶ້ນແລ້ວເດ້ ເຮັດຈັ່ງໃດເຮົາກໍບໍ່ຢາກໃຫ້ມັນເກີດເນາະ.